ນີ້ທຸກຄົນ ຫຼັງຈາກເຮົາເກັບແລ້ວນະທຸກຄົນນະ ນີ້ກໍຄືຜົນງານຂອງແມັກແບັກໂຈນະ ນີ້ເຮົາໄດ້ຄລິບລົງແລ້ວມື້ນີ້ທຸກຄົນນະ ຄລິບຫາຫອຍ ແລ້ວທຸກຄົນຝາກເຂົາ ທຸກຄົນເຂົ້າມາເບິ່ງຄລິບນະທຸກຄົນນະ ຫຼາຍນະທຸກຄົນ ຄັນຊື້ນີ້ກະລະດັບແສນນະທຸກຄົນນະ ບໍ່ຮູ້ວ່າເຂົາຂາຍຈັ່ງໃດ ເຮົາກໍບໍ່ຮູ້ນະ ບັນຍາກາດຝົນຊິຕົກແລ້ວທຸກຄົນ ດຽວເຮົາຊິຫາເກັບອີກໜ້ອຍໜຶ່ງນະ ເຮົາຈຶ່ງຊິກັບ ເຫັນບໍ່ ຖຽງນາ ຖຽງນາ ໃຜເຄີຍນອນຖຽງນາແບບນີ້ກະຜ່ານຄວາມທຸກຄວາມຍາກມາເນາະ ແບບສະເພາະຂ້ອຍເນາະ ຂ້ອຍກໍຜ່ານຄວາມທຸກຄວາມຍາກມາຈາກຖຽງນາແບບນີ້ເນາະ ແຕ່ກີ້ເນາະ ທຸກຄົນເນາະ ດຽວນີ້ກະພັດທະນາຈາກຫຍ້າກໍເປັນສັງກະສີເນາະ ຢູ່ຖຽງນາ ບາງຄົນອາດຊິເວົ້າວ່າ ການເຮັດໄຮ່ເຮັດນາເປັນສິ່ງທີ່ລຳບາກ ສຳລັບຂ້ອຍວ່າມັນບໍ່ແມ່ນລຳບາກເດ້ທຸກຄົນ ມັນເຮັດໄລຍະສັ້ນໜຶ່ງ ຈະດຳນາບໍ່ຮອດເດືອນເດ້ທຸກຄົນ ບໍ່ຮອດເດືອນ ດຳນາປະມານ